6 ນີ້ ຢູ່ທີ່ສະໂມສອນຂອງເມືອງຈຳປາສັກ ໄດ້ຈັດກິດຈະກຳສະເຫຼີມສະຫຼອງ ເນື່ອງໃນໂອກາດວັນເດັກນ້ອຍສາກົນ ວັນທີ 1 ມິຖຸນາ ຄົບຮອບ 101 ປີ ຢ່າງມີບັນຍາກາດເບີກບານມ່ວນຊື່ນ. ພິທີອັນມີຄວາມໝາຍຄວາມສຳຄັນນີ້ ໄດ້ຮັບກຽດເຂົ້າຮ່ວມໂດຍມີທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຈຳປາສັກ, ທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ມີບັນດາຄະນະນຳຂອງແຂວງ, ເມືອງ, ເດັກນ້ອຍ, ຄູອາຈານ, ຜູ້ປົກຄອງ ພ້ອມດ້ວຍນ້ອງນ້ອຍນັກຮຽນເຂົ້າຮ່ວມຢ່າງຫຼວງຫຼາຍ. ໃຫ້ກຽດເລົ່າຄືນປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ຄົບຮອບ 101 ປີ ເພື່ອໃຫ້ຜູ້ເຂົ້າຮ່ວມ ໂດຍສະເພາະແມ່ນນ້ອງນ້ອຍນັກຮຽນໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນ ແລະ ສິດທິອັນຊອບທຳຂອງເດັກນ້ອຍໃນທົ່ວໂລກ. ພ້ອມນີ້ຍັງໄດ້ຈັດພິທີໃຫ້ກຳລັງໃຈ ແລະ ສົ່ງເສີມຄວາມຮູ້ຄວາມສາມາດຂອງເດັກນ້ອຍພາຍໃນເມືອງ ໃຫ້ກາຍເປັນບຸກຄະລາກອນທີ່ມີຄຸນນະພາບໃນອະນາຄົດ. ພາຍໃນງານໄດ້ມີກິດຈະກຳການສະແດງຄວາມສາມາດ, ຟ້ອນສິລະປະ ແລະ ການມອບຂອງຂວັນຕ່າງໆໃຫ້ແກ່ເດັກນ້ອຍທີ່ເຂົ້າຮ່ວມໃນງານດັ່ງກ່າວຕື່ມອີກ. ຫຼັງຈາກສິ້ນສຸດພິທີສະເຫຼີມສະຫຼອງວັນເດັກນ້ອຍສາກົນແລ້ວ, ກໍໄດ້ຈັດພິທີວັນສິ່ງແວດລ້ອມໂລກ ແລະ ວັນປູກຕົ້ນໄມ້ແຫ່ງຊາດ, ໂດຍໄດ້ພ້ອມກັນປູກຕົ້ນຈຳປາລຽບຕາມແຄມທາງ 14A ຈຳນວນ 150 ຕົ້ນ.